ສະບາຍດີຕອນເຊົ້າທ່ານຜູ້ຊົມເບີດທຸກຄົນ. ນີ້ຄືບັນຍາກາດຢູ່ທີ່ແຄມແມ່ນ້ຳອູ ທີ່ໜອງຂຽວ ເມືອງງອຍ ແຂວງຫຼວງພະບາງ. ນີ້ກໍຄືເຮືອນແພທີ່ວ່າອຸ່ນໃຈນອນຄ້າງຄືນເມື່ອຄືນນີ້ພີ່ນ້ອງ, ງຽບສະຫງົບດີ. ຕອນເຊົ້ານີ້ກໍຖືວ່າອາກາດອົບອຸ່ນດີ. ມື້ນີ້ນ້ຳໝອກບໍ່ຫຼາຍ, ແດດອອກມາແຕ່ເຊົ້າໆ ພີ່ນ້ອງ, ບໍ່ໜາວບໍ່ເຢັນປານໃດເນາະ. ສຳລັບວິດີໂອນີ້ອຸ່ນໃຈຈະພາທຸກທ່ານໄປເດີນທາງພີ່ນ້ອງ, ອອກຈາກໜອງຂຽວແຫ່ງນີ້ໄປທີ່ຫຼວງພະບາງເນາະ. ລອງໄປເບິ່ງບັນຍາກາດສະພາບຖະໜົນຫົນທາງ ແລ້ວກະທີ່ສຳຄັນຄືອຸ່ນໃຈຈະພະຍາຍາມຖ່າຍບ້ານແຕ່ລະບ້ານຈາກໜອງຂຽວຈົນໄປຮອດຫຼວງພະບາງ, ໄປເບິ່ງນຳກັນວ່າຈະເປັນແນວໃດພີ່ນ້ອງ. ກ່ອນຈະອອກເດີນທາງຈາກໜອງຂຽວ ອຸ່ນໃຈຈະຖ່າຍເຂດໜອງຂຽວໃຫ້ເບິ່ງກ່ອນພີ່ນ້ອງ. ຕອນນີ້ອຸ່ນໃຈຢູ່ຟາກບ້ານສົບຫຸນ ແລ້ວກໍຈະຂ້າມຂົວນ້ຳອູໄປທີ່ຟາກໜອງຂຽວຢູ່ຟາກນັ້ນເນາະ. ຫຼັງຈາກນັ້ນກໍຈະຂີ່ຜ່ານບ້ານໜອງຂຽວໄປ ກ່ອນເຮົາຈະອອກເດີນທາງ. ໄລຍະທາງທີ່ເຮົາຈະເດີນທາງມື້ນີ້ກໍຄືອອກຈາກໜອງຂຽວນີ້ໄປຫາທີ່ນະຄອນຫຼວງພະບາງ, ໄລຍະທາງປະມານ 140 ກິໂລຕົ້ນໆເນາະ, ປະມານ 141 42 ກິໂລແມັດນີ້ແຫຼະພີ່ນ້ອງ. ກະລອງໄປເບິ່ງວ່າສະພາບຖະໜົນຫົນທາງຈະເປັນແນວໃດ, ຈະໃຊ້ເວລາຫຼາຍປານໃດພີ່ນ້ອງ, ລອງໄປເບິ່ງໄປລຸ້ນນຳກັນ. ສະພາບອາກາດ ແລະ ບັນຍາກາດມື້ນີ້ຖືວ່າດີໆ ຢູ່ໜອງຂຽວ, ກະເທົ່າທີ່ເຫັນກັນນີ້ພີ່ນ້ອງ, ແດດອອກມາແຮງໆ ແຕ່ວ່າບໍ່ໄດ້ໜາວເນາະ, ບໍ່ໄດ້ໜາວ ແລ້ວກະບໍ່ຮ້ອນ. ຕອນເຊົ້າໆ ຊ່ວງກ່ອນຕາເວັນຈະຂຶ້ນນີ້ ຢູ່ປະມານທີ່ 14 15 ອົງສາເຊລຊຽສພີ່ນ້ອງ, ແຕ່ວ່າຕອນນີ້ກະປະມານ 21 22 ອົງສາເນາະ. ຫຼັງຈາກເຮົາຂ້າມຂົວນ້ຳອູມາ, ຕອນນີ້ເຂົ້າມາທີ່ໄລ່ວ່າເຂດໃຈກາງບ້ານໜອງຂຽວເລີຍລະພີ່ນ້ອງ. ສອງຂ້າງທາງນີ້ສ່ວນໃຫຍ່ກໍຈະເປັນບ້ານເປັນເຮືອນປະຊາຊົນ ແລ້ວກະມີບ້ານພັກ, ຮ້ານອາຫານ, ຄາເຟຕ່າງໆນະ, ພູຜາປ່າໄມ້. ໂອ້ຍ ພີ່ນ້ອງ, ເຂດນີ້ບັນຍາກາດທຳມະຊາດຍັງດີໆ ແລ້ວກະງຽບສະຫງົບເນາະ, ໂດຍສະເພາະນັກທ່ອງທ່ຽວອາດຈະມີສ່ວນໜຶ່ງເນາະ, ນັກທ່ອງທ່ຽວສ່ວນໃຫຍ່ກໍຈະເປັນຝຣັ່ງ, ນັກທ່ອງທ່ຽວມາແຕ່ຢູໂຣບນະ, ຈະບໍ່ມີນັກທ່ອງທ່ຽວຈີນພີ່ນ້ອງ. ຖ້າທຽບໃສ່ຢູ່ຫຼວງພະບາງ, ວັງວຽງ ຫຼືວ່ານະຄອນຫຼວງວຽງຈັນ, ຢູ່ນີ້ຖືວ່າງຽບທີ່ສຸດລະ, ບັນຍາກາດດີອີກ. ແຕ່ວ່າກໍລອງໄປເບິ່ງສະພາບຖະໜົນຫົນທາງ, ຖ້າຫາກວ່າທ່ານໃດມີແຜນຈະມາ, ໂດຍສະເພາະເດີນທາງມາຈາກຫຼວງພະບາງເນາະ, ກໍໄປເບິ່ງນຳກັນວ່າສະພາບຖະໜົນຫົນທາງຈະເປັນແນວໃດ, ຈະໃຊ້ເວລາຫຼາຍປານໃດພີ່ນ້ອງ. ແຕ່ຍອມຮັບເນາະ, ກໍຄືເຫັນງາມໆ ພີ່ນ້ອງ, ອາກາດດີອີກ. ເສຍແຕ່ຢ່າງດຽວເນາະ, ຢູ່ເຂດໃນບ້ານໜອງຂຽວ ຫຼືວ່າຢູ່ເຂດໃນເມືອງນີ້ແຫຼະພີ່ນ້ອງ, ຂີ້ຝຸ່ນເນາະພີ່ນ້ອງເອີຍ. ອັນນີ້ຝົນຕົກມາແລ້ວເນາະ, ຖ້າຫາກວ່າຝົນບໍ່ຕົກນີ້ ຂີ້ຝຸ່ນຫຼາຍກວ່ານີ້ເນາະ. ອອກຈາກໜອງຂຽວມາໜ້ອຍດຽວ ກໍມາຮອດບ້ານປາກບາກ. ບ້ານປາກບາກກໍຄືຈຸດທີ່ວ່າແມ່ນ້ຳບາກມາໄຫຼເຂົ້າສູ່ແມ່ນ້ຳອູນະ, ກໍເລີຍເອີ້ນວ່າບ້ານປາກບາກນັ້ນເອງ. ອອກຈາກນີ້ໄປຫາຫຼວງພະບາງຍັງຢູ່ 137 ກິໂລແມັດ. ເພາະວ່າຈາກໜອງຂຽວໄປຫາຫຼວງພະບາງກໍມີແຕ່ 140 ປາຍໜ້ອຍດຽວ. ອອກຈາກບ້ານປາກບາກມາ ມາຮອດບ້ານວຽງຄຳ. ເຂດນີ້ເປັນເຂດບ້ານວຽງຄຳ. ສະພາບຖະໜົນຫົນທາງອອກຈາກໜອງຂຽວມາຫາເຂດນີ້ກໍຍັງໂອເຄຢູ່ເນາະ, ຈະມີຂຸມເລັກນ້ອຍ ແຕ່ກໍຍັງສາມາດຂີ່ໄດ້ປົກກະຕິທຳມະດາ. ເຂດນີ້ກໍຖືວ່າເພິ່ນຖົມລະ, ແຕ່ກ່ອນຊ່ວງປະມານ 2-3 ເດືອນນີ້ ຈຸດນີ້ຂຸມບັກໃຫຍ່ໆ. ເສຍແຕ່ວ່າຂີ້ຝຸ່ນເນາະ ເພາະວ່າຝົນຕົກ 2-3 ມື້ກ່ອນ ສອງຂ້າງທາງຍັງປຽກຢູ່ ຍັງເປັນໜອງນ້ຳບາງຈຸດ. ຮັດໃຫ້ລົດແລ່ນເອົາຂີ້ດິນມາໃສ່ທາງ ກໍມີຂີ້ຝຸ່ນຫຼາຍ ລົດໃຫຍ່ແລ່ນຜ່ານນີ້ ໂອ້ຍ ພີ່ນ້ອງ ເຮືອນທີ່ວ່າຕິດແຄມທາງນີ້ກໍເປັນແຕ່ຂີ້ຝຸ່ນແຫຼະ ຫຼັງຄາເຕັມ. ກາຍບ້ານວຽງຄຳມາ ກໍມາຮອດບ້ານນະຄອນ. ບ້ານນະຄອນກໍຖືວ່າເປັນບ້ານໜຶ່ງທີ່ວ່າເກົ່າແກ່ ແລ້ວກໍບ້ານໃຫຍ່ພໍສົມຄວນຢູ່ເຂດນີ້. ບ້ານນະຄອນ. ບ້ານນີ້ຍາວເລີຍລະພີ່ນ້ອງ ລຽບແຄມທາງໄປ ແລ້ວກໍມີຕະຫຼາດ ລັກສະນະເປັນຕະຫຼາດຊຸມຊົນ ໜ້າຈະປະມານທຸກໆອາທິດເນາະ ມີຕະຫຼາດເຊົ້າຢູ່ເຂດບ້ານນີ້. ກາຍບ້ານນະຄອນມາໜ້ອຍໜຶ່ງ ກໍມາຮອດບ້ານລີ. ອັນນີ້ເປັນບ້ານລີ. ບ້ານນີ້ກໍໜ້າຈະໃຫຍ່ພໍສົມຄວນ ວ່າເຫັນບ້ານລາກຍາວຕັ້ງແຕ່ພີ້ລຽບແຄມທາງໄປ. ບ້ານລີ. ສອງສາມບ້ານຜ່ານມາເຫັນມີງານ ຊ່ວງນີ້ໜ້າຈະເປັນຊ່ວງມີງານນະ ຊ່ວງລະດູແລ້ງ. ຂຸມເລີ່ມມາລະພີ່ນ້ອງ ຂຸມເລີ່ມມາລະ ຂຸມຫຼາຍຂຶ້ນ ຫຼາຍຂຶ້ນເນາະ. ຂີ່ໄວນີ້ບໍ່ໄດ້ ບາງເທື່ອນີ້ທາງດີໄປ 200-300 ແມັດ ແລ້ວຂຸມບັກໃຫຍ່ທາງໜ້າ ຕ້ອງໄດ້ລະວັງແທ້ໆ ຄັນຖ້າບໍ່ລຶ້ງທາງແທ້ໆນີ້ອັນຕະລາຍ. ອອກຈາກບ້ານລີມາເມື່ອກີ້ ກໍມາຮອດບ້ານດອນຄຳ. ໂອ້ ກໍມີບ້ານດອນເງິນ ບ້ານດອນຄຳ. ອັນນີ້ເປັນບ້ານດອນຄຳພີ່ນ້ອງ. ກໍຖືວ່າບ້ານນີ້ຕິດໆກັນມາລະ ມີຫຼາຍບ້ານ. ບ້ານນີ້ໜ້າຈະນ້ອຍກ່ອນ ບ້ານນ້ອຍກ່ອນບ້ານເມື່ອກີ້ນີ້. ແດດແຮງໆ ແຕ່ວ່າອາກາດກໍຍັງເຢັນຢູ່. ຕອນນີ້ຢູ່ປະມານ 19 ອົງສາ ເພາະວ່າກໍສວຍພໍສົມຄວນລະ ປະມານ 11 ໂມງເຄິ່ງ 11 ໂມງເຄິ່ງ 12 ໂມງຫຍັງລະພີ່ນ້ອງ ແຕ່ອາກາດຍັງເຢັນຢູ່. ຊ່ວງເຊົ້າໆ ຢູ່ເຂດໜອງຂຽວ ອຸນຫະພູມຕ່ຳສຸດຢູ່ປະມານ 15-16 ອົງສາ ມື້ເຊົ້ານີ້. ກະຊ່ວງນີ້ກໍຖືວ່າອຸນຫະພູມອຸ່ນຂຶ້ນໜ້ອຍໜຶ່ງ ເພາະວ່າອາທິດກ່ອນນີ້ ອຸນຫະພູມຕ່ຳສຸດຢູ່ທີ່ປະມານ 7-8 ອົງສາເຊລຊຽສເນາະ. ຕອນນີ້ກໍເພີ່ມຂຶ້ນເລື້ອຍໆ. ກ້າວເຂົ້າມາສູ່ເຂດບ້ານບົມ ກໍຖືວ່າຕິດໆກັບໂຕເມືອງນ້ຳບາກ. ບ້ານບົມກໍເປັນບ້ານໃຫຍ່ພີ່ນ້ອງ ເປັນບ້ານທີ່ມີຊື່ສຽງເຮັດໄຂ່ແຜ່ນເນາະ. ຊ່ວງນີ້ເປັນຊ່ວງ ເປັນລະດູການເຮັດໄຂ່ແຜ່ນແຫຼະພີ່ນ້ອງ. ສັງເກດເບິ່ງສອງຂ້າງທາງ ກໍຖືວ່າເກືອບວ່າໝົດບ້ານແຫຼະ ເຮັດໄຂ່ແຜ່ນ. ຊ່ວງນີ້ໄຂ່ແຜ່ນກຳລັງອອກ ບໍ່ແມ່ນໄຂ່ແຜ່ນກຳລັງອອກພີ່ນ້ອງ ໄຂ່ກຳລັງອອກ ກໍເລີຍວ່າເປັນຊ່ວງລະດູເຮັດໄຂ່ແຜ່ນ. ຄືຢູ່ທາງຂວາມື ທາງຊ້າຍມືເນາະ ເຫັນເປັນຫ້າງກຳລັງຕາກໄຂ່ແຜ່ນຢູ່ ຖືວ່າຫຼາຍເລີຍ. ກໍມີຊື່ສຽງມາຕັ້ງແຕ່ສະໄໝໃດໆແລ້ວພີ່ນ້ອງ ໄຂ່ແຜ່ນນ້ຳບາກ ກໍຖືວ່າເປັນໄຂ່ແຜ່ນທີ່ວ່າມີລົດຊາດແຊບນົວ ມີຊື່ ຊື່ສຽງເນາະ. ໝາກກ້ຽງຫວານນ້ຳບາກ ໄຂ່ແຜ່ນນ້ຳບາກ ພີ່ນ້ອງ. ບ້ານບົມມາສິ້ນສຸດຢູ່ນີ້ ແລ້ວກະຖັດໄປນີ້ກະເປັນບ້ານໂພນສະອາດ. ບ້ານໂພນສະອາດນີ້ໜ້າຈະຍາວໄປຈົນຮອດຂົວນະ ເພາະວ່າທາງໜ້າຈະມີຂົວນ້ຳບາກ. ເຂດນີ້ກໍຍັງເປັນບ້ານໂພນສະອາດ ລ້ຽວໄປທາງຊ້າຍມືກໍຄືໄປໂຮງໝໍເມືອງນ້ຳບາກ. ເມືອງນ້ຳບາກ ເມືອງໝາກກ້ຽງຫວານ. ອັນນີ້ເປັນຂົວຂ້າມແມ່ນ້ຳບາກ. ຈຸດນີ້ກໍຄືຈຸດທີ່ວ່າປົກກະຕິແຕ່ລະປີກໍຈະມີງານບຸນຊ່ວງເຮືອ ຫຼືວ່າແຂ່ງເຮືອຢູ່ຈຸດນີ້. ເຂົ້າມາໂຕເມືອງ ເຂດນີ້ເປັນເຂດໃຈກາງເມືອງນ້ຳບາກແຫຼະພີ່ນ້ອງ. ຫ້ອງການຕ່າງໆ ທະນາຄານ ຕະຫຼາດ ບາງຄັ້ງກະ ອັນນີ້ເປັນລັກສະນະເປັນຄິວລົດເນາະ ບາງຄັ້ງກະລົດເມກະຈອດຢູ່ກາງທາງແບບນີ້ພີ່ນ້ອງ ເອົາຄົນຂຶ້ນຄົນລົງ. ເຂດຊຸມຊົນ ເປັນເມືອງນ້ອຍໆດອກພີ່ນ້ອງ ເມືອງນ້ຳບາກ. ບ້ານຟ້າ ເຂດນີ້ກໍເຂົ້າມາເປັນບ້ານຟ້າແລ້ວນີ້ ມີບ້ານຟ້າ ບ້ານດິນ ຢອກໆ ພີ່ນ້ອງ ບ້ານດິນບໍ່ມີເນາະ ອັນນີ້ຈະເປັນບ້ານຟ້າ. ອອກຈາກເຂດໂຕເມືອງນ້ຳບາກມາ ກະມາຮອດເຂດນີ້ເປັນບ້ານທ່າລີ ໜ້າຈະເປັນທ່າລີເໜືອເຂດນີ້. ປົກກະຕິແລ້ວກໍຈະມີທ່າລີເໜືອ ທ່າລີໃຕ້. ຕາເວັນກຳລັງລົງ ກໍເລີຍວ່າຍ້ອນແສງໜ້ອຍໜຶ່ງ ຍ້ອນແສງໜ້ອຍໜຶ່ງ ເພາະວ່າຕອນນີ້ກໍ 12 ໂມງປາຍ 12 ໂມງປາຍ 12 ໂມງເຄິ່ງລະ ຕາເວັນກໍຕ່ຳລົງໄປເລື້ອຍໆ ເພາະວ່າຕອນນີ້ເຮົາກຳລັງມຸ່ງໜ້າໄປທາງຕາເວັນຕົກ ກໍເລີຍວ່າເຮັດໃຫ້ຍ້ອນແສງໜ້ອຍໜຶ່ງ. ພາບອາດຈະບໍ່ແຈ້ງປານໃດ. ບ້ານວັງຄຳ ໂອ້ ມີທັງດອນຄຳ ແລ້ວກໍມີວັງຄຳ. ເມື່ອກີ້ກາຍມາເນາະ ໃກ້ໆກັບໜອງຂຽວ ກໍບໍ່ໄກຈາກໜອງຂຽວ ມີບ້ານ ເທົ່າທີ່ຈຳໄດ້ຜ່ານມາກໍຄືມີບ້ານດອນຄຳເນາະ ອັນນີ້ເປັນວັງຄຳ. ຖືວ່າມີເງິນ ມີແຕ່ເງິນແຕ່ຄຳພີ່ນ້ອງ. ໃກ້ຈະຮອດປາກມອງແລ້ວນະ ມາຮອດເຂດນີ້ ປາກມອງກໍຄືທາງແຍກ ລະຫວ່າງແຍກໄປທາງອຸດົມໄຊ ແລ້ວກະແຍກໄປທາງຫຼວງພະບາງ ຖືວ່າເປັນຈຸດທີ່ວ່າທາງເສັ້ນນີ້ໄປເຊື່ອມໃສ່ເສັ້ນທາງເລກທີ 13. ປາກມອງ ພີ່ນ້ອງ ຮອດແລ້ວປາກມອງ. ເປັນແຕ່ລົດບັນທຸກໃຫຍ່ໆເນາະ. ອອກຈາກນີ້ໄປແຮ່ງຮ້າຍພີ່ນ້ອງ ເສັ້ນທາງໃຫຍ່. ຖ້າໄປຊື່ໆ ຮອດອຸດົມໄຊນີ້ 81 ກິໂລແມັດ. ເຮົາຈະໄປຫຼວງພະບາງ ກໍຄືລ້ຽວຊ້າຍ 112 ກິໂລແມັດ ອອກຈາກນີ້ໄປຫານະຄອນຫຼວງພະບາງ. ໂອ້ ລົດບັນທຸກຫຼາຍ ຂີ້ຝຸ່ນພີ່ນ້ອງເອີຍ. ຜູ້ທີ່ວ່າອາໄສຢູ່ລຽບແຄມທາງນີ້ກໍອາດຈະທົນເອົາໜ້ອຍໜຶ່ງເນາະ ອົດທົນພີ່ນ້ອງ ຂີ້ຝຸ່ນພິລຶກ. ທາງເລກທີ 13 ໄດ້ແຮ່ງຮ້າຍ ລົດແລ່ນຕະຫຼອດ 24 ຊົ່ວໂມງ. ຫຼັກໆຄືລົດແບບນີ້ແຫຼະ ບັນທຸກນ້ອຍ ບັນທຸກໃຫຍ່. ລົດຈະຂຶ້ນເໜືອລ່ອງໃຕ້ເນາະ ກໍຕ້ອງຜ່ານເສັ້ນທາງເສັ້ນນີ້. ກ່ອນມີທາງລົດໄຟໄດ້ແຮ່ງຮ້າຍ ພີ່ນ້ອງເອີຍ ທາງເສັ້ນນີ້. ຕອນນີ້ຫຼາຍຄົນທີ່ວ່າເດີນທາງ ໂດຍສະເພາະຈາກເຂດຊາຍແດນລາວຈີນ ທາງແຂວງຫຼວງນ້ຳທາພຸ້ນ ຫຼືວ່າອຸດົມໄຊ ບາງຄົນກໍໃຊ້ບໍລິການລົດໄຟ ກໍເຮັດໃຫ້ລົດທ່ຽວທາງນີ້ນ້ອຍລົງ ແຕ່ກໍຍັງຫຼາຍຢູ່. ລອງໄປເບິ່ງບັນຍາກາດທາງນີ້ນຳກັນພີ່ນ້ອງ ວ່າຈະເປັນແນວໃດ ສະພາບຖະໜົນຫົນທາງ ແລ້ວກະບ້ານຕ່າງໆລຽບແຄມທາງໄປເນາະ. ແຕ່ວ່າທາງນີ້ເບິ່ງຊົງນີ້ຄືຊິໜັກພໍສົມຄວນ. ເຂດນີ້ກໍຂຸມພີ່ນ້ອງ ຄືຈະຟ້ອນລຳວົງໄປຕາມທາງແຫຼະເບິ່ງຊົງນີ້. ທາງຊ້າຍມືນີ້ຄືຄິວລົດເນາະ ຫຼືວ່າສະຖານີລົດເມ ລົດໂດຍສານເນາະ ຂຶ້ນເໜືອລ່ອງໃຕ້ ເປັນຄິວລົດປາກມອງ. ກາຍປາກມອງມາໜ້ອຍດຽວກໍມາຮອດບ້ານນາກອກ ບ້ານນາກອກ. ທາງນີ້ຕັ້ງແຕ່ອອກປາກມອງມາໜ້ອຍດຽວກໍຂຸມຫຼາຍໆ ພີ່ນ້ອງ. ທຸກໆ 100-200 ແມັດກໍຈະເປັນຂຸມເປັນບໍ່ລະ. ຕ້ອງໄດ້ລະວັງຂຸມ ແລ້ວກໍລະວັງລົດພີ່ນ້ອງ. ກໍຖືວ່າແບບນີ້ແຫຼະ ລົດໃຫຍ່ ລົດນ້ອຍ ລົດລາວ ລົດຈີນ ຫຼັກໆເນາະ. ຂີ້ຝຸ່ນກົບເລີຍ. ເຂດບ້ານໂພນຊຽງ ກໍເປັນບ້ານຍາວພໍສົມຄວນ ບ້ານໂພນຊຽງ. ສ່ວນໃຫຍ່ບ້ານທີ່ວ່າຢູ່ລຽບແຄມທາງນີ້ກໍຈະບໍ່ໄດ້ກວ້າງ ເພາະວ່າພື້ນທີ່ບໍ່ກວ້າງ ສ່ວນໃຫຍ່ກໍຈະລຽບແຄມທາງແບບນີ້ໄປ. ໂອ້ ຂຸມບັກໃຫຍ່ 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 ວັບ. ເຂດຊຸມຊົນ ເຂດໃນບ້ານແບບນີ້ ສ່ວນໃຫຍ່ກໍຈະມີປ້າຍບອກ ແລ່ນຢູ່ລະດັບປະມານ 30 ກິໂລແມັດຕໍ່ຊົ່ວໂມງເນາະ ຢູ່ປ້າຍພີ່ນ້ອງ. ເພາະວ່າສ່ວນໃຫຍ່ບ້ານເຮືອນກໍຈະຕິດແຄມທາງ ມີທັງເດັກນ້ອຍ ໝູ ໝາ ເປັດ ໄກ່ ງົວ ຄວາຍ ຫຼິ້ນລຽບຢູ່ຕາມແຄມທາງແບບນີ້ແຫຼະພີ່ນ້ອງ. ຕ້ອງໄດ້ລະວັງ ລະວັງທັງຂຸມ ລະວັງທັງຄົນ. ບ້ານໂພນຊຽງ ກະຕິດກັບບ້ານທ່າບູ ຊາຍແດນຢູ່ນີ້ເລີຍ. ທາງໜ້ານີ້ເປັນບ້ານທ່າບູລະ. ວນວ່າບ້ານທ່າບູ ໃຈກາງບ້ານແທ້ໆ ກໍຢູ່ເຂດນີ້ ເຂົ້າໄປທາງຊ້າຍມື. ຈຳໄດ້ວ່າແຕ່ກ່ອນຫັ້ນ ບ້ານນີ້ເພິ່ນມີການຜະລິດໄໝເນາະ, ລ້ຽງໂຕໄໝໂຕມ້ອນ, ລ້ຽງມ້ອນ. ແຕ່ວ່າຕອນນີ້ກໍໜ້າຈະຍັງມີບາງຄອບຄົວຍັງລ້ຽງໂຕມ້ອນ ຜະລິດໄໝ ຕ່ຳຫູກ. ບ້ານໂພນສະຫວັນ ເຂົ້າມາເຂດບ້ານນ້ຳຖ້ວມ. ເຂດນີ້ຈະເປັນເຂດຊຸມຊົນໃຫຍ່ນະ, ຫຼາຍຄົນກໍຈະຮູ້ວ່ານ້ຳຖ້ວມເນາະ, ແຕ່ວ່າຄວາມຈິງແລ້ວນ້ຳຖ້ວມນີ້ກໍຈະມີສອງບ້ານ, ບ້ານນ້ຳຖ້ວມເໜືອ ນ້ຳຖ້ວມໃຕ້ ແລ້ວກໍມີຫຼາຍໆບ້ານຕິດກັນຢູ່ເຂດນີ້ແຫຼະ. ແຕ່ວ່າຕອນນີ້ເຮົາຢູ່ເຂດບ້ານໂພນສະຫວັນ. ອອກຈາກໂພນສະຫວັນ ຕອນນີ້ເຮົາເຂົ້າສູ່ບ້ານນ້ຳຖ້ວມເໜືອ. ນ້ຳຖ້ວມເໜືອ. ຍອມເລື່ອງຂີ້ຝຸ່ນເນາະພີ່ນ້ອງ, ເພາະວ່າຢູ່ໃສກໍເປັນແຕ່ຂີ້ຝຸ່ນ. ເຂດຊຸມຊົນໃຫຍ່ແບບນີ້ແດ່ແຮງຮ້າຍພີ່ນ້ອງ, ລົດແລ່ນຕະຫຼອດເລີຍ ແລ້ວຂີ້ຝຸ່ນກໍຫຼາຍໆ. ສອງຂ້າງທາງຖືວ່າເປັນບ້ານ ເປັນເຮືອນ ເປັນຮ້ານ ເປັນເຂດໂຊນທຸລະກິດນະ, ຮ້ານຄ້າ ຮ້ານຂາຍເຄື່ອງ, ມີຊັອບປິງມໍ ທະນາຄານ, ຕະຫຼາດ ກໍຢູ່ເຂດນີ້ລະ. ຊາຍແດນລະຫວ່າງນ້ຳຖ້ວມເໜືອ ນ້ຳຖ້ວມໃຕ້ ໜ້າຈະຢູ່ເຂດນີ້. ແມ່ນແລ້ວເນາະພີ່ນ້ອງ, ຕອນນີ້ເຮົາກ້າວເຂົ້າສູ່ເຂດບ້ານນ້ຳຖ້ວມໃຕ້ພີ່ນ້ອງ. ອ້າວ ວ້າວ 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 ຄຸ້ມນີ້ເປັນດາວອັງຄານເລີຍລະ ເຂດນີ້ນະ. ກໍຈະວຸ່ນໆແດ່ໜ້ອຍໜຶ່ງ ເພາະວ່າຕະຫຼາດເນາະ, ຕະຫຼາດໃຫຍ່ພໍສົມຄວນ ເປັນຕະຫຼາດຊຸມຊົນເນາະ ຢູ່ທາງຊ້າຍມື, ບໍ່ວ່າຈະເປັນເຄື່ອງໃຊ້ສອຍ ເຄື່ອງນຸ່ງຫົ່ມ ອາຫານການກິນຕ່າງໆ ກໍຢູ່ນີ້ໝົດແຫຼະພີ່ນ້ອງ ທາງຊ້າຍມື. ແລະອີກຢ່າງກໍຍັງເປັນຄິວລົດເນາະ ຢູ່ທາງຊ້າຍມືນີ້ຕື່ມ, ກໍເລີຍວ່າເຮັດໃຫ້ຄົນຫຼາຍໜ້ອຍໜຶ່ງເນາະ, ລົດກໍຫຼາຍ. ອອກຈາກນ້ຳຖ້ວມໃຕ້ມາຮອດເຂດບ້ານສັງ ເປັນຊຸມຊົນດຽວກັນນີ້ແຫຼະ ຕິດໆກັນ. ວ້າວ ລົດບັນທຸກໃຫຍ່ໆແບບນີ້ ໃນແຕ່ລະວັນນີ້ກໍໜ້າຈະເປັນຮ້ອຍໆຄັນພຸ້ນລະພີ່ນ້ອງ ໃຊ້ທາງເສັ້ນນີ້. ມີແຕ່ທາງດຽວນີ້ແຫຼະເນາະ ຂຶ້ນເໜືອລ່ອງໃຕ້ ທາງເລກທີ 13 ອັນນີ້ເປັນ 13 ເໜືອ. ບໍ່ແນ່ໃຈວ່າ 13 ໃຕ້ເປັນຈັ່ງໃດຊ່ວງນີ້ ກະບໍ່ໄດ້ໄປດົນພໍສົມຄວນ, ສ່ວນຫຼາຍກໍຈະຂຶ້ນມາແຕ່ທາງເໜືອເນາະ. ສ່ວນວ່າ 13 ເໜືອນີ້ກໍຈະປະມານນີ້ສະພາບ, ໂດຍສະເພາະອອກຈາກຫຼວງພະບາງຂຶ້ນມາຫາປາກມອງ ແບບນີ້ແຫຼະ. ແຕ່ວ່າອອກຈາກປາກມອງໄປຫາອຸດົມໄຊ ສະພາບທາງຍັງດີຢູ່, ແລ້ວອຸດົມໄຊໄປນາເຕີຍ ຫຼືວ່າໄປບໍ່ເຕັນ ຊາຍແດນລາວຈີນ ກະຢາກວ່າໜັກພໍສົມຄວນ. ວ້າວ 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 ເຂດນີ້ແຫຼະເປັນເຂດທີ່ວ່າໜັກສຸດໆແຫຼະພີ່ນ້ອງ. ເຂົ້າມາເຂດບ້ານໂພນສະຫວ່າງ ຕອນນີ້ຮູ້ສຶກວ່າແດດຫາຍ, ທ້ອງຟ້າມືດມົວໜ້ອຍໜຶ່ງ ບໍ່ແນ່ໃຈວ່າຝົນຊິຕົກບໍ່ ເພາະວ່າອາກາດບໍ່ໜາວປານໃດ ອາກາດຄ້າຍໆກັບວ່າຮ້ອນອົບເອົ້າໜ້ອຍໜຶ່ງ ເພາະວ່າປົກກະຕິຊ່ວງລະດູການນີ້ເນາະ ເດືອນ 12 ເດືອນ 1 ນີ້ຈະໜາວ ອາກາດໜາວ ແຕ່ວ່າບໍ່ໜາວຊ່ວງນີ້. ຫຼັງຈາກຝົນຕົກ 2-3 ວັນກ່ອນໜ້ານີ້ ຄິດວ່າຊິໜາວ ແຕ່ບໍ່ໜາວ ຝົນໜ້າຈະຍັງບໍ່ໝົດ. ບ້ານໂພນສະຫວ່າງ ແລ້ວໄປທາງໜ້າພຸ້ນກໍໜ້າຈະເປັນບ້ານຫົວນາ. ບ້ານໂພນສະຫວ່າງ ບ້ານຫົວນາ ບ້ານຊຽງດາ ນາຊຽງດີ ກໍຖືວ່າຕິດໆກັນໄປລະ ບ້ານເຂດນີ້. ເຂດນີ້ກໍຍັງເປັນເຂດບ້ານຫົວນາ ບ້ານຫົວນາ. ວ້າວ ວ້າວ ໂອ້ຍ ຂຸມ ຂຸມໃຫຍ່ແທ້ ລົງຂຸມລະ. ບ້ານນາຊຽງດີ. ໂອ້ ແປວ່າເຂດນີ້ ທົ່ງນານີ້ກໍໜ້າຈະເປັນຂອງຊຽງດີໝົດແລ້ວເນາະ ບ້ານນາຊຽງດີ. ບ້ານຊຽງດາ ບ້ານນາຊຽງດີ. ບາງຄັ້ງບາງຄາວຊື່ບ້ານນີ້ກໍເປັນຕາໜ້າສົນໃຈເດ້ພີ່ນ້ອງ. ອັນນີ້ເປັນລົດຈີນ ເບິ່ງແຕ່ຈອດຢູ່ເຂດປ້ຳນ້ຳມັນເຂດນີ້ຫຼາຍສິບຄັນ. ຕັດພາບມາທີ່ບ້ານນ້ຳງາ ບ້ານນ້ຳງາ ເພາະວ່າມີນ້ຳງາໄຫຼຜ່ານບ້ານຢູ່ທາງໜ້ານີ້ເນາະ ຕ້ອງໄດ້ຂ້າມຂົວນ້ຳງາ. ນ້ຳງານີ້ເປັນແມ່ນ້ຳທີ່ວ່າໃຫຍ່ພໍສົມຄວນ ເປັນສາຂາຂອງແມ່ນ້ຳອູ. ແຕ່ລະປີກໍຈະມີການຊ່ວງເຮືອຢູ່ນ້ຳງາຈຸດນີ້ເລີຍ. ນ້ຳງາ ນ້ຳງາ ໂອ້ ນ້ຳໃສດີລະຊ່ວງນີ້. ກາຍນ້ຳງາມາກໍເປັນບ້ານສີບຸນເຮືອງ. ຊື່ນີ້ເທົ່າທີ່ຈຳໄດ້ກໍຄືມີຫຼາຍບ້ານເນາະ ຊື່ບ້ານສີບຸນເຮືອງ ຢູ່ໃນປະເທດລາວເຮົາພີ່ນ້ອງ. ອັນນີ້ບ້ານສີບຸນເຮືອງ ຍັງຂຶ້ນກັບເມືອງນ້ຳບາກບໍ່ເຂດນີ້? ແມ່ນລະເນາະ ຍັງຂຶ້ນກັບເມືອງນ້ຳບາກຢູ່. ໂອ້ ເຂດບ້ານແໜ. ໂອ້ ຢູ່ທາງໜ້າງາມ. ບ້ານແໜກໍເປັນບ້ານໃຫຍ່ພໍສົມຄວນບ້ານນີ້ ບ້ານເກົ່າບ້ານແກ່. ທາງໜ້ານີ້ກໍມີນ້ຳຫ້ວຍ ຂ້າມໄປອີກຟາກນີ້ໜ້າຈະເປັນອີກບ້ານໜຶ່ງບໍ? ຂົວຫ້ວຍຫ້ຽມ ບ້ານຫ້ວຍຫົກ ມີແຕ່ບ້ານຫ້ວຍຫົກພີ່ນ້ອງ ບໍ່ມີບ້ານຫ້ວຍເຈັດ. ບ້ານນີ້ກໍເປັນບ້ານທີ່ວ່າມີຊາວບ້ານເຂດນີ້ຂາຍໝາກໄມ້ຫຼາຍເລີຍລະ ຫຼັກໆກໍຄືໝາກກ້ຽງເນາະ ເນື່ອງຈາກວ່າເຂດນີ້ມີສວນໝາກກ້ຽງ ເພິ່ນກໍເລີຍວ່າສວຍໂອກາດນີ້ມານັ່ງຂາຍຢູ່ແຄມທາງແບບນີ້. ໃຜໄດ້ໄປໄດ້ມາກໍລອງແວ່ຊິມເບິ່ງເນາະ ໝາກກ້ຽງ ກໍຈະມີໝາກກ້ຽງປູກຢູ່ເຂດນີ້ແດ່ ແລ້ວກໍໝາກກ້ຽງເອົາມາຈາກເຂດອື່ນແດ່. ໝາກໄມ້ອື່ນໆກໍມີ ໝາກໄມ້ຊະນິດອື່ນເນາະ. ບ້ານນາຫຳເນາະ ອອກຈາກບ້ານຫ້ວຍຫົກມາເມື່ອກີ້ນີ້ກໍມາຮອດບ້ານນາຫຳ. ສ່ວນວ່າບ້ານນີ້ກໍຢູ່ຊາຍແດນລະຫວ່າງ ເມືອງນ້ຳບາກກັບເມືອງປາກອູ ເພາະວ່າຂຶ້ນໄປເທິງພູໜ້ອຍໜຶ່ງເນາະ ຫຼັງຈາກຜ່ານບ້ານນີ້ໄປກໍຈະເຂົ້າເຂດລະຫວ່າງຊາຍແດນ ກໍໝາຍຄວາມວ່າເມືອງນ້ຳບາກສິ້ນສຸດຢູ່ບ້ານນີ້ ຫຼັງຈາກນັ້ນກໍເຂົ້າສູ່ເມືອງປາກອູ. ຕ້ອງໄດ້ຂຶ້ນພູໜ້ອຍໜຶ່ງພີ່ນ້ອງ. ບ້ານປາກງາ ກາຍນາຫຳມາໜ້ອຍໜຶ່ງ ຂຶ້ນມາເຂດພູ ກະບໍ່ສູງປານໃດ ຈະເປັນບ້ານປາກງາ ກະໜ້າຈະເປັນຈຸດທີ່ວ່າແມ່ນ້ຳງາໄຫຼເຂົ້າມາປ່ອງໃສ່ແມ່ນ້ຳອູ ຢູ່ຟາກຊ້າຍມື. ສຸດບ້ານນີ້ກໍໄປເຊື່ອມໃສ່ບ້ານ ໜ້າຈະເປັນເຂດບ້ານດອນເງິນເນາະ ເຂດດອນເງິນ ກໍຍັງຢູ່ໃນລະຫວ່າງຊາຍແດນເມືອງນ້ຳບາກກັບເມືອງປາກອູ. ທາງໜ້າພຸ້ນມີວິວງາມໆ ແດດຫາຍເລີຍ ຕອນນີ້ຖືວ່າມືດ ແສງແດດບໍ່ເຫັນເລີຍ. ຢູ່ເທິງພູພຸ້ນ ປ່າເຫຼົ່າ ເປັນປ່າເຫຼົ່າທີ່ວ່າເຮັດໄຮ່. ປີກາຍກໍເປັນໄຮ່ເນາະ ແລ້ວກໍມີສວນຫຍ້າງົວ ຫຍ້າລ້ຽງສັດຂອງປະຊາຊົນ. ຄັນຖ້າເປັນປ່າໄມ້ ໜ້າຈະງາມພໍສົມຄວນ ເປັນພູສູງ. ພູສູງໆທີ່ເຫັນຢູ່ທາງໜ້າພຸ້ນກໍຄືຢູ່ຟາກເບື້ອງນັ້ນຂອງແມ່ນ້ຳອູ ຢູ່ຄົນລະຟາກ. ພູຜາຫີນປູນສູງຊັນເລີຍເຂດນີ້. ຄວາມຈິງແລ້ວລ່ອງແມ່ນ້ຳອູຕັ້ງແຕ່ພຸ້ນແຫຼະ ເມືອງງອຍເກົ່າ ລ່ອງໄປຈົນຮອດປາກອູ ສ່ວນໃຫຍ່ກໍຈະເປັນພູຜາ. ຖືວ່າປ້າຍເມືອງປາກອູຢູ່ຈຸດນີ້ເລີຍ ເມືອງປາກອູ ບ້ານຫ້ວຍກາງ. ທາງໜ້ານີ້ກໍຄືບ້ານຫ້ວຍກາງ ນີ້ເລີຍບ້ານຫ້ວຍກາງ ອ້ອມຮອບໄປດ້ວຍພູຜາ. ປ່າໄມ້ນີ້ບໍ່ຢາກຫຼາຍປານໃດເນາະ ກໍເລີຍອ້ອມຮອບໄປດ້ວຍພູຜາ ປ່າໄມ້ໜ້ອຍໜຶ່ງ. ບ້ານຫາດແຂ. ເຫັນໝູ່ບ້ານຕ່າງໆລຽບຕາມແຄມທາງແບບນີ້ ຄິດຮອດອະດີດພີ່ນ້ອງ ສະໄໝນັ້ນຟັງວິທະຍຸແຫຼມທອງ ກໍມີຫຼາຍຄົນສົ່ງຈົດໝາຍອອກຈາກບ້ານເຂດນີ້ແຫຼະເນາະ ລຽບແຄມທາງນີ້ແຫຼະ ສົ່ງຈົດໝາຍຂໍເພງ ວິທະຍຸກະຈາຍສຽງແຫ່ງຊາດຫຼວງພະບາງ. ບ້ານຫາດແຂ ບ້ານນີ້ກໍໃຫຍ່ສົມຄວນເດ້ ລຽບແຄມທາງ ແລ້ວກໍເຂົ້າໄປທາງຊ້າຍມື ລົງໄປຮອດລຸ່ມແຄມແມ່ນ້ຳອູ ອາດຈະຕິດກັບບ້ານກຽດ. ສຸດບ້ານຫາດແຂນີ້ແລ້ວກໍຕໍ່ເຂົ້າ ເຊື່ອມເຂົ້າໄປບ້ານກຽດຢູ່ທາງໜ້າ. ເບິ່ງຍາວໄປເລີຍເນາະພີ່ນ້ອງ ວິດີໂອນີ້ ເບິ່ງເພີນໆ ບ້ານຕ່າງໆລຽບແຄມທາງ. ເຊື່ອມມາຮອດພີ້ກໍເປັນບ້ານກຽດ ຍາວມາຢູ່ຕີນພູສູງເລີຍລະ ທາງໜ້ານີ້. ສຸດບ້ານກຽດນີ້ກໍເຂົ້າເຂດຜາລາຍ. ນີ້ແຫຼະຜາລາຍພີ່ນ້ອງ ຜາລາຍ ຜາລາຍ ເປັນໜ້າຜາທີ່ວ່າຕິດແຄມແມ່ນ້ຳອູເລີຍ ເພາະວ່າຢູ່ທາງຊ້າຍມືກໍຄືແມ່ນ້ຳອູ ສະໄໝກ່ອນ ກ່ອນຈະໄດ້ທາງນີ້ ເພິ່ນລະເບີດຫີນນີ້ອອກບໍ່ແມ່ນງ່າຍເດ້ນີ້ພີ່ນ້ອງເອີຍ ເພາະວ່າມັນຈະແຄບໆ ຕິດກັບແມ່ນ້ຳອູເລີຍ. ທ່ຽວທາງນີ້ຍາມຝົນເປັນຕາສ່ຽວຢູ່. ເພາະວ່າມີຫຼາຍຄັ້ງຫຼາຍທີທີ່ວ່າມີຫີນເນາະ ຫີນຫຼົ່ນອອກມາແຕ່ເທິງພຸ້ນ ໂດຍສະເພາະຊ່ວງລະດູຝົນ. ລົດນີ້ແມ່ນລົດມາແຕ່ຫວຽດນາມພຸ້ນເດີ ລົດໂດຍສານທາງໜ້າພຸ້ນນະ ມາແຕ່ໃສ ມາແຕ່ເງະອານນະ ເງະອານ ອຸດົມໄຊ ຫຼວງພະບາງ ບ້ານຫາດປາງ ເປັນອີກບ້ານໜຶ່ງທີ່ວ່າມີຊື່ສຽງຢູ່ເຂດລ້ອງນ້ຳອູເນາະ ເມືອງປາກອູ ກໍເປັນບ້ານຊົນເຜົ່າລື ທີ່ວ່າມີຫຼາຍຄອບຄົວທີ່ເຮັດທຸລະກິດ ມີເງິນມີຄຳພີ່ນ້ອງ ຖືວ່າເປັນຊຸມຊົນໃຫຍ່ ເປັນບ້ານໃຫຍ່ ມີຕະຫຼາດຕະຫຼີ ປ້ຳນ້ຳມັນ ບ້ານພັກ ໂຮງແຮມ ກະເກືອບວ່າມີຄົບລະພີ່ນ້ອງ ຢູ່ນີ້ນະ ເປັນບ້ານໃຫຍ່ ຊຸມຊົນໃຫຍ່. ອຸກໃຈແຕ່ນຳທາງເນາະ ມີເຮືອນງາມໆ ຕິດແຄມທາງ ແຕ່ວ່າຂີ້ຝຸ່ນພີ່ນ້ອງ ຫຼັກໆກໍຄືຂີ້ຝຸ່ນເນາະ ຖ້າຝົນບໍ່ຕົກ 3-4 ວັນຜ່ານມານີ້ ຫຼັງຄາເຮືອນຈົນບໍ່ເຫັນສີກະເບື້ອງພຸ້ນລະ. ວ້າວ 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 ຫົວສັ່ນຫົວຄອນ ແອວບໍ່ດີບໍ່ໄດ້ເດີ ທ່ຽວທາງນີ້. ບ້ານນີ້ຍາວ ບ້ານໃຫຍ່ບ້ານຍາວ ທາງຂວາມືກໍຂຶ້ນໄປຈົນຮອດເຖິງພູພຸ້ນລະ ຊ້າຍມືກໍໄປຮອດແຄມນ້ຳອູ. ໂອ້ ຕິດກັນແລ້ວ ລົດໃຫຍ່ລົດຍາວ ຫຼີກກັນຍາກ ຍ້ອນວ່າມີລົດຈອດແຄມທາງເນາະ. ເອົາ ເຂົາໃຫ້ເຮົາໄປກ່ອນຫວາ ຫຼືວ່າໜ້າຈະໃຫ້ເຮົາໄປເນາະ. ໂອ້ ຫຼາຍຄັນລຽນກັນ. ມາຮອດເຂດນີ້ກໍຄືບ້ານໂຄກຫັນ ບໍ່ໄກຈາກບ້ານຫາດປາງ ບ້ານໂຄກຫັນ. ໂອ້ ມີງານຢູ່ທາງໜ້ານີ້ພີ່ນ້ອງ. ມື້ນີ້ບ້ານຕ່າງໆລຽບແຄມທາງນີ້ມີງານຫຼາຍພໍສົມຄວນ. ອັນນີ້ແມ່ນງານຫຍັງບໍ່ ເບິ່ງ ໜ້າຈະເປັນງານດອງ ເພາະວ່າສ່ວນໃຫຍ່ງານດອງຢູ່ທາງເຂດນອກ ຈະຈັດຢູ່ບ້ານອັນນີ້ລະ ຈັດເປັນຕອນສວຍເນາະ ຕອນເວັນ. ຄັນຢູ່ໃນເມືອງສ່ວນໃຫຍ່ກໍຈະເປັນຕອນແລງ ສະເພາະງານເນາະ. ບ້ານຫ້ວຍແປນ ຄວາມຈິງແລ້ວບ້ານຫ້ວຍແປນແທ້ໆລະແມ່ນໃຈບ້ານ ໃຈກາງບ້ານແທ້ໆລະເຂົ້າໄປໃນພຸ້ນຕື່ມ. ອັນນີ້ສ່ວນໃຫຍ່ທີ່ວ່າປະຊາຊົນຍ້າຍອອກມາຢູ່ແຄມທາງນີ້ກໍໜ້າຈະບໍ່ນານມາເນາະ ໜ້າຈະກໍ ແຕ່ກ່ອນນັ້ນເຫັນບໍ່ຫຼາຍຫຼັງປານໃດ ແຕ່ວ່າຕອນນີ້ເລີ່ມຍ້າຍກັນອອກມາຢູ່ນອກຫຼາຍພໍສົມຄວນ. ແຕ່ບ້ານຫຼັກໆກໍຈະເຂົ້າໄປໃນ ມີຮ່ອມເຂົ້າທາງຂວາມືຢູ່ທາງໜ້າ. ບ້ານຫ້ວຍແປນ ແລ້ວກໍຈະຕິດກັບບ້ານລາດກອກ. ໂຊ ລົງພູມາທາງນີ້ກໍເປັນບ້ານລາດກອກ. ລາດກອກນີ້ກໍລົງໄປລຸ່ມພຸ້ນ ລຽບແຄມທາງນີ້ກໍມີສ່ວນໜຶ່ງ ແຕ່ວ່າບ້ານຫຼັກໆ ຈະລົງໄປລຸ່ມພຸ້ນ ແຄມແມ່ນ້ຳອູເລີຍ. ບ້ານຝາຍ ແຕ່ກີ້ໜ້າຈະມີຝາຍຢູ່ແຖວນີ້ ຊື່ບ້ານຝາຍ. ຮູ້ສຶກວ່າຕອນນີ້ຕາເວັນພະຍາຍາມນະ ຈະອອກມາ ແຕ່ອອກມາບໍ່ໄດ້ ມີແສງອອກມາໜ້ອຍໜຶ່ງ ແຕ່ກໍຍັງມືດໆມົວໆຢູ່ຫັ້ນແຫຼະ. ເຂດນີ້ບັນຍາກາດດີ ຂວາມືເປັນນາຂັ້ນໄດ ຊ່ວງລະດູຝົນນີ້ເພິ່ນປູກເຂົ້ານາງາມເລີຍ ແຕ່ວ່າຕອນນີ້ກໍງາມຄືກັນ ເພາະວ່າປະຊາຊົນເຂດນີ້ປູກຜັກ. ຊ້າຍມືກໍເປັນແມ່ນ້ຳອູເນາະ ເຂດບ້ານຫ້ວຍເຫຼືອງ. ເພາະວ່າຖັດຈາກທົ່ງນາຂັ້ນໄດນີ້ໄປກໍຂ້າມຂົວຫ້ວຍເຫຼືອງ ແລ້ວກໍເປັນບ້ານຫ້ວຍເຫຼືອງ. ໂອ້ ປູກຜັກນີ້ຫຼາຍເລີຍເດີນີ້ພີ່ນ້ອງ ຢູ່ທາງຂວາມື. ຖືວ່າປູກເປັນເສດຖະກິດຄອບຄົວເລີຍລະແບບນີ້. ຂົວຫ້ວຍເຫຼືອງ ແລ້ວກະບ້ານຫ້ວຍເຫຼືອງ ຢູ່ທາງໜ້ານີ້ເລີຍ. ບ້ານຫາດສວາ ຫາດສວານີ້ກໍເປັນບ້ານໜຶ່ງທີ່ວ່າຍ້າຍຂຶ້ນມາເນາະ ຢູ່ທາງຂວາມືສ່ວນໃຫຍ່ກໍຈະເປັນບ້ານທີ່ວ່າຍ້າຍຂຶ້ນມາຈາກແຄມນ້ຳອູຢູ່ທາງຊ້າຍມື. ຫຼັງຈາກສ້າງເຂື່ອນນ້ຳອູ 1 ເນາະ ເພາະວ່າຈຸດນີ້ ເຂດນີ້ຈະເປັນໜ້າເຂື່ອນນ້ຳອູ 1 ຫຼາຍເຮືອນຫຼາຍບ້ານ ຫຼັງຄາເຮືອນກໍຕ້ອງໄດ້ຍ້າຍຂຶ້ນໄປຢູ່ຈຸດສູງໜ້ອຍໜຶ່ງ. ບ້ານປາກແຈກ ຄວາມຈິງແລ້ວສະໄໝກ່ອນກໍຫຼາຍປີພໍສົມຄວນລະ ບ້ານປາກແຈກນີ້ຈະຕັ້ງຢູ່ຟາກນ້ຳອູເບື້ອງນັ້ນເນາະ ທາງຊ້າຍມື ກ່ອນເພິ່ນຈະຍ້າຍມາຟາກນີ້ ເພາະວ່າຢູ່ຟາກນັ້ນກ່ອນຈະຂ້າມມານີ້ກໍຕ້ອງໄດ້ຂີ່ເຮືອຂ້າມ ບໍ່ມີຂົວຂ້າມນ້ຳອູ ກໍເລີຍວ່າຍ້າຍມາຢູ່ຟາກນີ້ສະດວກກວ່າ. ວ້າວ ໂອ້ໂຫ ຄຸ້ມໃຫຍ່ ຄຸ້ມໃຫຍ່. ເຂດນີ້ບັນຍາກາດດີ ຢູ່ໜ້າເຂື່ອນ ກະບໍ່ໄກຈາກເຂື່ອນລະ ບໍ່ໄກຈາກເຂື່ອນ ສະນັ້ນນ້ຳກໍຈະຍື່ງຂຶ້ນສູງພໍສົມຄວນເຂດນີ້. ຂົວຫ້ວຍຫວັງ ພູຢູ່ທາງໜ້າງາມເລີຍ ສູງຊັນເດ ປານພະທາດເລີຍລະ ຄວາມສູງຈອມແຫຼມຂຶ້ນໄປເທິງຟ້າພຸ້ນນະພີ່ນ້ອງ. ບ້ານຫ້ວຍໂຫຼ ບ້ານຫ້ວຍໂຫຼ ຫ້ວຍໂຫຼນີ້ສ່ວນໃຫຍ່ປະຊາຊົນກໍຈະຍ້າຍຂຶ້ນໄປຢູ່ເທິງພຸ້ນພີ່ນ້ອງ ທາງຂຶ້ນຢູ່ທາງໜ້ານີ້ເລີຍ ເຂົ້າໄປໃນ ຫຼາຍຫຼັງຄາເຮືອນ ໂດຍສະເພາະຂ້າມຫ້ວຍໄປອີກຟາກເນາະ ທີ່ວ່າເກືອບໝົດບ້ານແຫຼະ ຢູ່ຟາກນັ້ນຍ້າຍອອກມາ ເພາະວ່ານ້ຳຍື່ງຂຶ້ນມາສູງຫຼາຍ ເພາະວ່າຕິດກັບໜ້າເຂື່ອນເລີຍ. ເທີ ລົດບັນທຸກ ມື້ນີ້ນີ້ຄິດວ່າຕັ້ງແຕ່ອອກ ຫຼັກໆກໍຄືອອກຈາກປາກມອງມາເນາະ ເສັ້ນທາງເລກທີ 13 ໜ້າຈະເກີນ 100 ຄັນແລ້ວເບາະ ຫຼາຍໆ ສ່ວນໃຫຍ່ກໍຈະເປັນລົດຈີນແບບນີ້ແຫຼະ. ດຽວຄືວ່າລຽນກັນມາຫຼາຍແທ້. ເຂື່ອນນ້ຳອູ ເຂື່ອນນ້ຳອູ 1. ຕິດກັບບ້ານຂອນຄຳ ເຂື່ອນນ້ຳອູ 1 ແຕ່ວ່າວິວຢູ່ທາງໜ້າພຸ້ນພີ່ນ້ອງ ພູສູງເລີຍ ພູທີ່ວ່າເຫັນຢູ່ໄກໆເມື່ອກີ້ນີ້ ແຮ່ງຫຍັບເຂົ້າມາມໍ່ ແຮ່ງໃຫຍ່ຂຶ້ນ ພູກໍໄດ້. ອອກຈາກນີ້ໄປຫາປາກອູ ກໍຄືຈຸດແມ່ນ້ຳອູໄຫຼເຂົ້າໄປສູ່ແມ່ນ້ຳຂອງ ກໍບໍ່ໄກລະ. ໂອ້ ລົດຄືວ່າມາອັ່ງມາອໍກັນຢູ່ແຖວນີ້ຫຼາຍແທ້. ແຮ່ງວ່າທາງແຄບພີ່ນ້ອງ ເຕັມທາງລະ. ເຂດບ້ານຜາເຖິງ ສ່ວນໃຫຍ່ບ້ານກໍຈະເລິກລົງໄປທາງຊ້າຍມື ລຽບແຄມແມ່ນ້ຳອູ. ຜາເຖິງ. ໂອ້ ທາງມາດີໆ ແລ້ວມີຂຸມໃຫຍ່ບາດດຽວເນາະ ເບຣກເກືອບບໍ່ທັນ. ບ້ານຫາດເຄາະ. ຕັ້ງແຕ່ອອກມາເນາະ ເກືອບບໍ່ມີຈັກບ້ານເລີຍທີ່ວ່າໃນບ້ານທີ່ວ່າທາງຈະບໍ່ເປ ແລ້ວກໍບໍ່ມີຂຸມຫັ້ນນະ ກໍຖືວ່າທຸກບ້ານເລີຍ ຫຼາຍສິບບ້ານ ລຽບແຄມທາງແບບນີ້. ຂົວຂ້າມແມ່ນ້ຳອູ ເຂດຜານາກ ວິວງາມເລີຍພີ່ນ້ອງ ຈຸດນີ້ ຈາກຂົວນີ້ ໂດຍສະເພາະຖ້າຫາກວ່າລ້ຽວໄປທາງຊ້າຍມືເນາະ ດຽວຈະໃຫ້ເບິ່ງ ໂອ້ ບັນຍາກາດງາມເລີຍ ວິວງາມເນາະ ອາດຈະມົວໆແດ່ໜ້ອຍໜຶ່ງພີ່ນ້ອງ. ເມື່ອກີ້ນີ້ມາຊ່ວງໜຶ່ງເຫັນຝົນຍ້ອຍໆລົງມາໜ້ອຍໜຶ່ງລະ ແຕ່ວ່າຕອນນີ້ຫາຍລະ ຝົນ ຖືວ່າບໍ່ມີຝົນລະ ແຕ່ແດດຍັງບໍ່ທັນອອກ ຕາເວັນຍັງລີ້ຢູ່ພີ່ນ້ອງເອີຍ ຕາເວັນຍັງລີ້ຢູ່. ໜ້າຈະບໍ່ອອກມາລະ ແດດນະ ຈັກໜ້ອຍກໍໜ້າຈະຄ່ຳແລ້ວເບິ່ງຊົງນີ້. ເຂດບ້ານສົມສະໜຸກ ຕ້ອງໄດ້ຂຶ້ນພູໜ້ອຍໜຶ່ງ. ລົດທີ່ເຫັນຢູ່ທາງໜ້າ ລົດພວງ ຈະເປັນລົດພວງໄຖ. ມາເຂດນີ້ເຫັນລົດໄຖ ເພາະວ່າລົດພວງ ລົດບັນທຸກນີ້ໜ້າຈະແກ່ເຄື່ອງໄປທີ່ເຂື່ອນນ້ຳຂອງ ເຂື່ອນນ້ຳຂອງຫຼວງພະບາງ ເພາະວ່າເຂດນີ້ຢູ່ໃກ້ໆກັບເຂື່ອນນ້ຳຂອງ ທີ່ວ່າກຳລັງກໍ່ສ້າງຢູ່ຕອນນີ້ ຫຼາຍຄັນເລີຍເນາະ. ທາງໜ້ານີ້ເຫັນຢູ່ສາມຄັນ ແຕ່ວ່າເຂດນີ້ເປັນບ້ານຫ້ວຍມາດ ເຂດບ້ານຫ້ວຍມາດ. ມືດມົວໄປໝົດບາດນີ້ ບໍ່ຈັກມືດຟ້າ ບໍ່ຈັກມືດ ບໍ່ແມ່ນນ້ຳໝອກເດີນີ້ພີ່ນ້ອງ ຂີ້ຝຸ່ນ. ຄວາມຈິງແລ້ວລົດຫຼາຍຂະໜາດນີ້ເນາະ ຄັນຊິເວົ້າໃຫ້ແບບວ່າໃຫ້ມັນເໝາະສົມ ທາງນີ້ຕ້ອງເປັນທາງລະດັບພຸ້ນແຫຼະ ສີ່ເລນ ຫົກເລນພຸ້ນລະ. ກ້າວເຂົ້າສູ່ເມືອງຫຼວງພະບາງ ກະຄື ຈຸດນີ້ຄືຈຸດສິ້ນສຸດຂອງເມືອງປາກອູ. ຕອນນີ້ກ້າວເຂົ້າສູ່ເມືອງຫຼວງພະບາງ. ແດດອອກມາພີ່ນ້ອງ ຄິດວ່າຕາເວັນຈະບໍ່ອອກມາລະມື້ນີ້ ແຕ່ຕອນນີ້ແດດສ່ອງມາຢ່າງແຮງເລີຍ ກະຄືຮອດ 4 ໂມງລະພີ່ນ້ອງ 4 ໂມງແລງລະເດ້ນີ້. ປາດໂທ້ ໂທ້ ໂທ້ ໃຊ້ເວລາບໍ່ແມ່ນນ້ອຍໆເນາະ ອອກຈາກໜອງຂຽວມາ. ປາດໂທ້ ໜ້າຈະຕິດກັນຍາວຢູ່ທາງໜ້າ. ກະຖືວ່າຄັນນຳຂະບວນລົດໃຫຍ່ ລົດຍາວ ລົດພ່ວງແບບນີ້ນະ ກະຈະນຳຍາວເລີຍແຫຼະ ເພາະວ່າຫຼາຍຄັນເນາະ ລຽນກັນ. ສະເພາະລົດພ່ວງໄຖນີ້ ສາມຄັນ ສີ່ຄັນ ພີ່ນ້ອງ ລຽນກັນຢູ່ທາງໜ້ານີ້ ມາຈາກນະຄອນປະຖົມ. ໂອ້ ບໍ່ແມ່ນສາມຄັນ ສີ່ຄັນເດີ ແມ່ນຫ້າຫົກຄັນພຸ້ນລະ ລົດຍາວໆເລີຍພີ່ນ້ອງ. ຂົວນ້ຳເຊືອງ ປາກນ້ຳເຊືອງກະຢູ່ໃກ້ໆນີ້ ບໍ່ຮອດກິໂລແມັດ. ອອກຈາກນີ້ໄປກະຖືວ່າເປັນແມ່ນ້ຳຂອງລະ. ເຂດບ້ານປາກເຊືອງ ປາກເຊືອງກະຄືຈຸດທາງແຍກລະຫວ່າງໄປຊື່ໆກະໄປຫຼວງພະບາງຍັງ 15 ກິໂລແມັດ ໄປເມືອງໂພນໄຊ ລ້ຽວຊ້າຍຍັງ 45 ກິໂລແມັດ ໄປຫາເມືອງໂພນໄຊ. ໂອເຄ ເຮົາໄປຫຼວງພະບາງຕໍ່ ຍັງບໍ່ໄກລະ 15 ກິໂລແມັດ ອາດຈະໃຊ້ເວລາຫຼາຍພໍສົມຄວນ. ໂອ້ ຈົນວ່າບໍ່ເຫັນຫຍັງແລ້ວນີ້ ເຂດກາງບ້ານ. ຂາຍຂອງກິນສຸກພີ່ນ້ອງ ຢູ່ແຄມທາງແບບນີ້ ມີປີ້ງ ມີຫຍັງທຸກຢ່າງ ແຕ່ວ່າຂີ້ຝຸ່ນມົວແບບນີ້ເນາະ ເພີ່ມລົດຊາດ. ຮອດເຂດບ້ານຜາໂອ ກະຈະມີວັດໃຫຍ່ໆ ວັດຜາໂອເນາະ ຢູ່ທາງຂວາມື ເຂົ້າໄປເຂດໃກ້ໆກັບແຄມຂອງພຸ້ນລະ. ບ້ານຜາໂອ ຕາເວັນກະແດດສ່ອງມາລະ 4 ໂມງເຄິ່ງລະຕອນນີ້ພີ່ນ້ອງ. ຍັງບໍ່ທັນຮອດຫຼວງພະບາງ ກະຍັງບໍ່ໄກແລ້ວເນາະ ຮອດນີ້ກະຖືວ່າຍັງບໍ່ຮອດ 10 ກິໂລເບາະ ກະໜ້າຈະຮອດຫຼວງພະບາງແລ້ວ. ເຂດນີ້ເປັນເຂດກອງຂົວລົດໄຟ ເຂດບ້ານພອນໄຊ ກອງຂົວລົດໄຟຂ້າມແມ່ນ້ຳຂອງ. ເພາະວ່າທາງໝຸ່ນແທ້ໝຸ່ນວ່າເນາະ ເຂດນີ້ກະເລີຍເຮັດໃຫ້ແບບຊ້າໄປຫຼາຍພໍສົມຄວນ. ຂຸມກະເລິກເຂົ້າ ເລິກເຂົ້າ. ກ່ອນໜ້ານັ້ນໄລ່ວ່າເປັນເດືອນແລ້ວ ເດືອນກ່ອນແຫ້ງໜັກ ແລ້ວເພິ່ນມາຖົມ ຖົມແລ້ວກະເປັນຄືເກົ່າຫັ້ນແຫຼະ ເພາະວ່າບໍ່ໄດ້ເອົາຢາງປູນະ ຂີ້ດິນຖົມ ເປັນຄືເກົ່າພີ່ນ້ອງ. ບໍ່ຮູ້ຈັກຊິເລືອກຂຸມໃດເລີຍພີ່ນ້ອງ ເລືອກຂຸມໃດກະເຈັບຄືເກົ່າ. ວ້າວ ຝົນຕົກຫວ່າງຫຼາຍມື້ກ່ອນນີ້ກະຖືວ່າດີສຳລັບ ຄົນອາໄສຢູ່ແຄ່ນີ້ ເພາະວ່າຂີ້ຝຸ່ນບໍ່ມີເນາະ ຍັງບໍ່ທັນແຫ້ງ ເພາະວ່າມັນຂຸມເລິກຫຼາຍ ແລ້ວກໍມີນ້ຳຂັງຢູ່ຂຸມ ກໍເລີຍວ່າເຮັດໃຫ້ທາງຍັງປຽກຢູ່. ຄັນບໍ່ຊັ້ນນີ້ ໂອ້ຍ ບໍ່ຈັກຊິວ່າລະ ຫິມະເມືອງລາວພ້ອມບາດແຫຼະນີ້. ເຂດບ້ານພູເຫຼັກຈະເລີນ ກໍຖືວ່າຮອດຫຼວງພະບາງແລ້ວພີ່ນ້ອງເອີຍ. ເປັນເຂດຊຸມຊົນໃຫຍ່ ເຂດນີ້ກໍຄືເຂດບ້ານຈັດສັນ ພູເຫຼັກຈະເລີນ. ຮອດແລ້ວພີ່ນ້ອງ ຮອດແລ້ວ ນະຄອນຫຼວງພະບາງ. ເດີນທາງຈາກໜອງຂຽວມາຫານະຄອນຫຼວງພະບາງ ໄລຍະທາງປະມານ 141-142 ກິໂລແມັດ ໃຊ້ເວລາໄປ 5 ຊົ່ວໂມງພີ່ນ້ອງເອີຍ. ອັນນີ້ຍັງບໍ່ລວມແວ່ເນາະ ກໍຖືວ່າສົມຄວນ ຕາມທີ່ທຸກຄົນເຫັນແຫຼະເນາະ ສະພາບຖະໜົນຫົນທາງລະຫວ່າງທາງ ກໍຖືວ່າການເດີນທາງ ການປະຈົນໄພພີ່ນ້ອງ. ໂອເຄພີ່ນ້ອງ ສຳລັບວິດີໂອນີ້ກໍຊິຂໍຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຈັ່ງໃດກໍຄືເກົ່າເນາະ ເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ. ຖ້າຫາກທ່ານໃດໄດ້ເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປເນາະພີ່ນ້ອງ. ສຳລັບວິດີໂອນີ້ ຂໍລາທ່ານຜູ້ຊົມໄປສ່ຳນີ້. ສຳບາຍດີພີ່ນ້ອງ.